ກໍຊິຕໍ່ເລີຍ ຕໍ່ເລີຍແລ້ວ. ຄັກເນາະພໍ່ໃຫຍ່. ຕຳອິດນະຄືເພິ່ນເວົ້າແລ້ວ ກົກມັນນະໄປຫາຜາຍ ປາຍມັນນະຫາຜູ້ບ່າວ. ຜູ້ສາວຕະກີ້ໃດ໋. ອັນນີ້ຄືກັນແລ້ວນີ້ ກົກອັນມັນນະໄປຫາ ຄືວ່າໄປຫາງົວຫາຄວາຍເນາະ ເອົາຜູ້ສາວ ໂອ້ ມາເຮັດເມຍ ນີ້ໃດ໋ບ່ອນໄປ. ຄືເຂົາຖາມວ່າໄປຫາຫຍັງ ໄປຫາງົວ ງົວຕົວແມ່ຫຼືຕົວຜູ້ ງົວຕົວແມ່ເຂົາວ່າບໍ່? ເອີ ຕົວແມ່ແລ້ວ ຕົວຜູ້ເຮົາກໍມີສີ່ ຕົວບໍ່ເອົາແລ້ວຕົວຜູ້ເນາະ ຊິໄປເຮັດຫຍັງກັບຕົວຜູ້ ມັນບໍ່ອອກລູກອອກຫຼານບໍ່ ປະມານນີ້ບໍ່? ມັນຈັ່ງອອກແມ່ແຄ່ແຜ່ລູກເດ້. ແບບນີ້ເນາະ ເຮົາກໍບໍ່ເຂົ້າໃຈເນາະ ກູໄປຫາງົວ ຖ້າມີຄົນມັກເຮົາກໍເອົາແລ້ວ ເຮົາບໍ່ມີເມຍ. ເຮັດໄດ້ຊັ້ນ ບໍ່ແມ່ນວ່າຄັນຊິເວົ້າໄປຫາເມຍນີ້ມັນບໍ່ໄດ້ໃດ໋. ໂດຍ ລະອາຍເຂົາ ໄປມັນບໍ່ໄດ້ເດ້. ອໍ ຕ້ອງວ່າໄປຫາງົວຫາຄວາຍກ່ອນເນາະ. ເອີ ຫາງົວຫາຄວາຍເປັນໄດ້ເອີຍ ໄປຊື້ງົວກ່ອນນີ້ ມັນບໍ່ໄດ້ ເຂົາບໍ່ຂາຍ ໃຜແນວໃດນີ້. ລະຄັນມີວ່າ ເຮົາມີແຕ່ງົວເຖິກໄດ້ຊິເອົາບໍ່? ບໍ່ເອົາໃດ໋. ເອີ ບໍ່ເອົາງົວເຖິກເນາະ ຢາກໄດ້ງົວແມ່ ຢາກໄດ້ງົວແມ່. ເອົາແຕ່ງົວແມ່ ງົວແມ່ ງົວແມ່ຊື່ ແລ້ວງົວແມ່ຊຸດລູກຊິເອົາບໍ່? ຄັນເຖົ້າ ແບບເຖົ້າຊິເອົາບໍ່? ເອົາໄປຫຍັງງົວຊຸດລູກ? ຢ້ານວ່າຊິເອົາມາທອມເອົາ. ບໍ່ ໂອ້ຍ ທອມມັນກໍບໍ່ໄດ້ ຢ້ານວ່າຫຍ້າບໍ່ອຶດ ມັນບໍ່ໄດ້ລູກ. ອໍ ຢ່າ ຂອງຊິຫາງົວແມ່ ຈັ່ງວ່າຢ້ານວ່າຫຍ້າທາງຢູ່ພີ້ບໍ່ອຶດຫັ້ນນາ. ເຮົາຊິຫາ ບໍ່ແມ່ນວ່າຊິຫາງົວເຖົ້າ ເອົາແມ່ນາງ ຊັ້ນແມ່ຊື່ກໍບໍ່ເອົາ. ເອົາແມ່ນາງ ຫາແມ່ນາງ. ເອີ ເອົາແມ່ນາງແບບສົດໆເລີຍ. ເອີ ເອົາຫວ່າງນ້ອງໜຶ່ງ ນ້ອງໜຶ່ງ ນ້ອງສອງນ້ອງນີ້ນາ. ປະມານນັ້ນບໍ່? ເອີ ຈັ່ງຊັ້ນນາ ງົວເຖົ້າກໍຊື້ມາພໍແຮງແຫຼະ. ບໍ່? ເອີ ບໍ່ໄດ້ລູກ. ເອົາໄປເຮັດຫຍັງ ເນາະ ຈົນຂາຍຕໍ່ ວ່າເດ້ ມາລ້ຽງແມ່ນກໍໄດ້ປີຫຼາຍເດືອນ ແລ້ວກໍບໍ່ໄດ້ລູກບໍ່ຫຍັງ ເກີດລູກຂາຍນຳໄລຊ້ຳ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອງພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າຕູ້ກອນໂທມາແຕ່ 6 ໂມງເຊົ້າ ມື້ເຊົ້ານີ້ພີ່ນ້ອງ ວ່າໂທມາ ຊິຄຸຍເລື່ອງຊວນຂຶ້ນເມືອງນອງອີກແລ້ວພີ່ນ້ອງ. ລົງມາບໍ່ພໍສອງສາມມື້ ຊິຊວນຂຶ້ນອີກແລ້ວພີ່ນ້ອງ. ໂອ້ຍ ຕູ້ກອນນີ້ເຮັດຈັ່ງໃດພີ່ນ້ອງ ຍອມຈິດໃຈຕູ້ກອນແລ້ວ. ໂອ້ຍ ຂຶ້ນໄປຕອນນັ້ນບໍ່ໄດ້ເມຍ ລົງມາແລ້ວກໍຊິຊວນຂຶ້ນໃໝ່ອີກພີ່ນ້ອງ. ໂອ້ຍ ວ່າຕາຍ ບັດນີ້ຈະໄດ້ຂຶ້ນອີກບໍ່ພີ່ນ້ອງ. ມື້ນີ້ຕ້ອງໄປຄຸຍ ໄປຄຸຍໄປລົມກັນແລ້ວວ່າຈັ່ງໃດ ຊິຊວນຂຶ້ນອີ່ຫຼີບໍ່. ເຮົາກໍບໍ່ມີເງິນແລ້ວພີ່ນ້ອງເອີຍ ຊວນໄປເມືອງນອງ ເອົາບໍ່ໄດ້ກໍໄປແຕ່ເມືອງນອງພີ່ນ້ອງ. ໂອ້ຍ ຫຼາຍເທື່ອຫຼາຍທີບໍ່ໄດ້ພີ່ນ້ອງ ຊວນຂຶ້ນໄປ ໄປເບິ່ງໄປຊົມນຳກັນພີ່ນ້ອງ. ເຮົາຕ້ອງຄຸຍໃຫ້ຮູ້ເລື່ອງ ມື້ນີ້ຕ້ອງ ຜູ້ຕູ້ກອນຈະວ່າຈັ່ງໃດພີ່ນ້ອງ ໄປຄຸຍນຳກັນເລີຍ. ໄປລົມຜູ້ນີ້ ເຈົ້າກໍວ່າ ສະບາຍດີພໍ່ໃຫຍ່. ໄປລົມຜູ້ນີ້ ເອີ ສະບາຍດີ ສະບາຍດີ. ໃສ່ວ່າຊິ ຊິຂຶ້ນເມືອງນອງວ່າ ໃສ່ວ່າຊິຂຶ້ນເມືອງນອງອີກບັດນີ້ບໍ່? ເອີ ມື້ໃດບາດນີ້? ໄດ້ຍິນຂ່າວວ່າຈະໄປເມືອງນອງອີກບໍ່ພໍ່ໃຫຍ່? ເອີ ວ່າຊິໄປເມືອງນອງມື້ຄ່ຳໜຶ່ງ. ມື້ຄ່ຳໜຶ່ງ ໝົດເດືອນນີ້ບໍ່? ເອົ້າ ເບິດເດືອນນີ້ແລ້ວ ຈັ່ງເປັນຄ່ຳໜຶ່ງ ມັນກໍ 13 ມື້ນີ້ແຫຼະ. ເອີ ຊິວ່າແນວໃດຊັ້ນ? ມັນເດືອນນີ້ຈຶ່ງເປັນຄ່ຳໜຶ່ງແລ້ວ. ເອີ ນີ້ກໍ 13 ແລ້ວ ອອກໃໝ່ຄ່ຳໜຶ່ງ ເດືອນ 5 ອອກໃໝ່ຄ່ຳໜຶ່ງ ວ່າຊິໄປນີ້ນະ. ຕົກລົງກັບໃຜ? ເອີ ກໍວ່າຊິໄປກັບບ່າວແຫຼກັບເຈົ້າຫັ້ນແຫຼະ. ບ່າວແຫຼ ບ່າວນ້ອມ ພໍ່ໃຫຍ່ເນາະ. ເອີ ສາມຄົນ ບໍ່ໄປຫຼາຍດອກ ເພາະວ່າໄປ ຜູ້ອື່ນຈະໄປນຳໄດ້ບໍ່? ຮະ? ຜູ້ອື່ນເດ້ຈ້ະ? ບໍ່ແຫຼະ ບໍ່ເອົາໄປຫຼາຍໃດ໋ ເພາະວ່າເຮົາໄປນັ້ນກໍເຊົ່າເຮືອນເຂົາເນາະ. ແມ່ນ. ເຂົາກໍອຸກໃຈເດ້ ໄປກໍໄດ້ຖືເຂົ້າຖືນ້ຳ ຊ່ຳກັນກັບເຮົາໄປກິນງ່າຍໜ້ານະ ນີ້ກໍດີ ຊ່ຳກັນກັບໄປ ຖືໄປມື້ນັ້ນ 3 ໂລບໍ່ ຫຼື 4 ໂລ? ໂອ້ ຂ້ອຍ 20 ປາຍໂລພຸ້ນ. ຂ້ອຍກໍ 20 ຊື້ 20 ໄປເລີຍ ຄົນສາມຄົນເນາະ ຜູ້ນີ້ ລະ ສາມສີ່ຄົນ. ແລະໄປນີ້ໄປຈັ່ງໃດ ຊິໄປເມືອງນອງບາດນີ້ ຊິໄປຈັ່ງໃດ? ໄປຫາຜູ້ສາວ ຫຼືໄປຫຼິ້ນຊື່ໆ? ບໍ່ ໄປຫາງົວ ຢາກໄດ້ງົວ. ອ້າວ ຄືວ່າໄປງົວ? ບໍ່ ຢາກໄດ້ງົວອັນມາລ້ຽງນະ. ໂອ້ ເລື່ອງຜູ້ສາວນີ້ບໍ່ອຶດແລ້ວຢູ່ພຸ້ນນັ້ນ. ເອີ ບໍ່ ໄປຫາຜູ້ສາວນັ້ນ ໄປຫານະງົວ ໄປຫາຜູ້ສາວ. ເມື່ອກີ້ນີ້ຖ່າຍແຫຼະ ໄປວ່າຊິໄປຊື້ງົວ. ຮະ? ຊິໄປຫາງົວ ຄັນມີຜູ້ມັກຜູ້ຮັກກໍຊິຕໍ່ເລີຍ. ຕໍ່ເລີຍແລ້ວ. ເອີ ຄັກເນາະພໍ່ໃຫຍ່. ຕຳອິດນະຄືເພິ່ນເວົ້າແລ້ວ ກົກມັນນະໄປຫາຜາຍ ປາຍມັນນະຫາຜູ້ບ່າວ. ເອີ ຜູ້ສາວຕະກີ້ໃດ໋. ອັນນີ້ຄືກັນແລ້ວນີ້ ກົກອັນມັນນະໄປຫາ ຄືວ່າໄປຫາງົວຫາຄວາຍເນາະ ເອົາຜູ້ສາວ ໂອ້ ມາເຮັດເມຍ ນີ້ໃດ໋ບ່ອນໄປ. ຄືເຂົາຖາມວ່າໄປຫາຫຍັງ ໄປຫາງົວ ງົວຕົວແມ່ຫຼືຕົວຜູ້ ງົວຕົວແມ່ເຂົາວ່າບໍ່? ເອີ ຕົວແມ່ແລ້ວ ຕົວຜູ້ເຮົາກໍມີສີ່ ຕົວບໍ່ເອົາແລ້ວຕົວຜູ້ເນາະ ຊິໄປເຮັດຫຍັງກັບຕົວຜູ້ ມັນບໍ່ອອກລູກອອກຫຼານບໍ່ ປະມານນີ້ບໍ່? ມັນຈັ່ງອອກແມ່ແຄ່ແຜ່ລູກເດ້. ເອີ ແບບນີ້ເນາະ ເຮົາກໍບໍ່ເຂົ້າໃຈເນາະ ກູໄປຫາງົວ ຖ້າມີຄົນມັກເຮົາກໍເອົາແລ້ວ ເຮົາບໍ່ມີເມຍ. ເອີ ເຮັດໄດ້ຊັ້ນ ບໍ່ແມ່ນວ່າຄັນຊິເວົ້າໄປຫາເມຍນີ້ມັນບໍ່ໄດ້ໃດ໋. ໂດຍ ລະອາຍເຂົາ ໄປມັນບໍ່ໄດ້ເດ້. ອໍ ຕ້ອງວ່າໄປຫາງົວຫາຄວາຍກ່ອນເນາະ. ເອີ ຫາງົວຫາຄວາຍເປັນໄດ້ເອີຍ ໄປຊື້ງົວກ່ອນນີ້ ມັນບໍ່ໄດ້ ເຂົາບໍ່ຂາຍ ໃຜແນວໃດນີ້. ລະຄັນມີວ່າ ເຮົາມີແຕ່ງົວເຖິກໄດ້ຊິເອົາບໍ່? ບໍ່ເອົາໃດ໋. ເອີ ບໍ່ເອົາງົວເຖິກເນາະ ຢາກໄດ້ງົວແມ່ ຢາກໄດ້ງົວແມ່. ຫາເອົາແຕ່ງົວແມ່. ງົວແມ່ ງົວແມ່ຊື້ແລ້ວ ງົວແມ່ຊຸດລູກຊິເອົາບໍ່? ຄັນເຖົ້າ ແບບເຖົ້າຊິເອົາບໍ່? ເອົາໄປຫຍັງງົວຊຸດລູກ? ຢ້ານວ່າຊິເອົາມາທອມເອົາ. ບໍ່ ໂອ້ຍ ທອມມັນກໍບໍ່ໄດ້ ຢ້ານວ່າຫຍ້າບໍ່ອຶດ ມັນບໍ່ໄດ້ລູກ. ອໍ ຢ່າ ຂອງຊິຫາງົວແມ່ ຈັ່ງວ່າຢ້ານວ່າຫຍ້າທາງຢູ່ພີ້ບໍ່ອຶດຫັ້ນນາ. ເຮົາຊິຫາ ບໍ່ແມ່ນວ່າຊິຫາງົວເຖົ້າ ເອົາແມ່ນາງ ຊັ້ນແມ່ນຊື້ກໍບໍ່ເອົາ. ເອົາແມ່ນາງ ຫາແມ່ນາງ. ເອົາແມ່ນາງແບບສົດໆເລີຍ. ເອົາຫວ່າງໜອງໜຶ່ງ ໜອງໜຶ່ງ ໜອງສອງໜອງນີ້ນາ. ປະມານນັ້ນບໍ່? ຈັ່ງຊັ້ນນາ. ງົວເຖົ້າກໍຊື້ມາພໍແຮງແຫຼະ. ບໍ່? ບໍ່ໄດ້ລູກ. ເອົາໄປເຮັດຫຍັງເນາະ? ຈົນຂາຍຕໍ່. ວ່າເດ້ ມາລ້ຽງແມ່ນກໍໄດ້ປີຫຼາຍເດືອນແລ້ວກໍບໍ່ໄດ້ລູກບໍ່ຫຍັງ ເສືອຂາຍນຳໄລພຽງ. ໃຫ້ເຂົາໄປຂ້າກິນນຳໄລພຽງ ແນວນັ້ນນາ. ແລ້ວບໍ່ໄດ້ເລື່ອງຊິຫາຕົວໃໝ່ອີກບັດນີ້? ເອົ້າ ບໍ່ຫາຕົວໃໝ່ຊິເຮັດໄດ້ຊັ້ນ? ນາ ຫາເຂດເຮົານີ້ບໍ່ໄດ້ບໍ່? ຈັ່ງວ່ານັ້ນແຫຼະ ມັນບັດບໍ່ ມັນບໍ່ຄືກັນເດ້ ແຖວພູຜາປ່າໄມ້ບັດຖືກກວ່າເຮົາແດ່. ບໍ່? ຊີ້ນາ ບໍ່ແມ່ນວ່າທາງເຮົານີ້ ໂອ້ຍ ຊື້ບໍ່ໄດ້ດອກງົວນັ້ນ ໂຕຢ່າງນ້ອຍນັ້ນ 10,000 ກວ່າບາດ. ບໍ່ ງົວເຂດເຮົາ ງົວມັນເລືອກຫຍ້າກິນບໍ່? ມັນເລືອກຫຍ້າແລ້ວ. ງົວກໍເລືອກຫຍ້າເນາະ. ເນາະ ມັນເລືອກຫຍ້າກິນ ບໍ່ຄືງົວຢູ່ພຸ້ນບໍ່? ງົວຢູ່ພຸ້ນ ມັນບໍ່ເລືອກຫຍ້າອ່ອນຫຍ້າແກ່ບໍ່? ປະມານນີ້ບໍ່? ແປວ່າເຮົາເອົາງົວຫິວຫຍ້າຫິວຫຍັງມານະ. ງົວທາງພຸ້ນມັນຢູ່ ມັນກໍກິນບັດນີ້ ງົວ ມັນຢູ່ໂຄກ ມັນບໍ່ມີຫຍ້າ ມັນຢູ່ແຖວເຂົາເນາະ. ພູໃດ ພູເຂົາມັນບໍ່ມີຫຍ້າ ມັນຊິມີຫຍັງພູນັ້ນ ມັນກິນແຕ່ໃບໄມ້ໃບຕອງແມ່ນບໍ່? ມີແຕ່ໃບໄມ້ ມັນຊິກິນ ມັນບໍ່ຄືກວາງຄືຟານໃດ ມັນຫຍັງມັນກໍກິນໄປ. ໂອ້. ອັນງົວນີ້ມັນບໍ່ກິນໃດ. ຄັນມາເອົາງົວທາງພຸ້ນມາລ້ຽງທາງເຮົາ ຫຍ້າບໍ່ອຶດ ຄືຊິອ້ວນເນາະ. ໂອ້ ພີໃດ ບໍ່ເວົ້າແລ້ວ. ຫຍ້າພັນກໍມີອີກ ເຮົາປູກເອົາເດ້. ເຂົາມັນຊິມີພຽງ ໂອ້ຍ ເວົ້ານຳພວກຢູ່ຕາໂອ້ຍຢູ່ໃນພູນັ້ນ ມີໄປສັງ ເຊົາ ເຊົາ ເອົາໄປເອົາມາບໍ່ຈັກຮອດຄວາມລາວ ອັນຄົນນັ້ນກໍດີ ງົວນັ້ນກໍ ໂອ້ຍ ແມ່ຊາດ ໃບຕອງມັນຫ້າວຍັງກິນນາ ຄືພວກຫັ້ນແຫຼະ. ໂອ້ ບໍ່ໄດ້ ບໍ່ໄດ້ ຈ່ອຍໄດ້ງົວເຂົາໄດ໋ ບໍ່ຄືງົວໄທເຮົາໄດ໋ ງົວໄທເຮົາ ບ້າໂທ້ ສົມບູນ ລຸຍລຸຍຢູ່ ປາດເທ້. ແບບວ່າ ຄັນລົ້ມລົງໄປແລ້ວ ປາດເທ້ ຊ່ຳຊິກິນຊີ້ນມັນນັ້ນ. ບໍ່ ຊີ້ໃດ ຊີ້ນມາກໄດ໋ ໄທເຮົາ ງົວອັນເຮົານີ້ ງົວເຂົາ ໂອ້ຍ ເວົ້າຫຼາຍເຖາະ ຈ່ອຍທຸບໆແທງໆຢູ່ ຂອງແນວງົວຫິວຫຍ້າ. ບໍ່ ຄັນເອົາມາຮອດບ້ານເຮົານີ້ ຈ້າງມັນເມືອ ມັນກໍບໍ່ເມືອໄດ໋ ງົວຫິວເດ້ ມາຕົກເຮົາແລ້ວນະ. ມັນມາກິນອີ່ມນອນອຸ່ນບໍ່? ເອົາແລ້ວ ແບບກິນສົມບູນເນາະ. ຈັ່ງຊີ້ໄດ໋ ເບິ່ງດູນີ້ ຄອກງົວເຮົາບໍ່ໄດ້ຄືຄອກງົວເຂົາເດ້. ງົວແປ້ນນັ້ນເຮັດຄັກບໍ່ຄັກ ເຫັນແລ້ວບໍ່ນີ້ ມຸງອີກ ງົວເຂົານັ້ນຢູ່ກາງເດີ່ນພຸ້ນ. ໂອ້ຍ ເຊົາ ໂພກວ່າຕາກແດດຕາກຝົນບໍ່? ຕາກແດດຕາກຝົນ ຫຍ້າກິນກໍ ໂອ້ຍ ຊາດມັນອຶດ ຂ້ອຍໄປເບິ່ງແລ້ວນາ. ເຫັນບໍ່ໄດ້ເນາະພໍ່ໃຫຍ່ເນາະ. ບໍ່ໄດ້ ບໍ່ໄດ້. ຈັ່ງຊີ້ນາ ຂ້ອຍຊິຢາກໄປຫາເອົາງົວທາງນັ້ນມາ ມັນຫິວຫຍ້າຫິວຄາແລ້ວມັນຢູ່ ໃສ່ຊື່ໃນບ້ານເຈົ້ານີ້ ໂຫຍ ມາແລງແລ້ວໄປໄລ່ເອົາ ເຈົ້າຊິດູໄລ່ເອົາໃສ່ບ່ອນໃນເຮືອນນັ້ນ. ທ່ຽວເມືອແຕ່ເຮືອນບໍ່? ທ່ຽວເມືອແຕ່ເຮືອນເອງນັ້ນ. ທີ່ວ່າຄືຊື່ບ້ານຫ້ວຍເມົາ ບ້ານຫົວຄຳ ບ້ານນີ້ ບ້ານໃກ້ນີ້ນະ ເຫັນບໍ່ ຂ້ອຍຊື້ມາ ຜູກມ້ຽນ ບັດລູດແລ້ວໄປເລີຍໂລດ. ໃສ່ງົວເຖົ້າຄືຊື້ມາແຕ່ໄກແທ້ ງົວເຖົ້າບັດລູດຫວ່າງໆຫັ້ນ. ໂອ້ຍ ກໍວ່າມັນຊິໄດ້ລູກແລ້ວ ກໍຊິຊື້ມາ ຊື້ມາແລ້ວກໍລັກໄປເລີຍ. ຊື້ມາແຕ່ໄກເລີຍບໍ່? ຂາດເຊືອກຂາດກາງຄືນກໍໄປເລີຍໂລດ. ເຖົ້າປານນີ້ ໄປຕອນເຈົ້າບໍ່ຮູ້ເລີຍບໍ່? ບໍ່ຮູ້ເລີຍ. ຈັກໄປຕອນໃດ? ຈັກໄປຊົ່ວໂມງໃດບໍ່? ເມືອບ້ານມັນພຸ້ນແລ້ວ ຫຼືແນວຂ້ອຍກໍບໍ່ນຳໄປອີກ. ໄລ່ພຽງງົວເຖົ້າ ໃຫ້ເຂົາຂ້າກິນຊະ ເຂົາມັນຄືນຫາຄອກມັນແລ້ວ ເຂົາຂ້າກິນຊະງົວເຖົ້າ. ບໍ່ ລ້ຽງໄປກໍບໍ່ມີລູກບໍ່? ໂອ້ຍ ລ້ຽງໄປກໍບໍ່ໄດ້ລູກໄດ້ເຕົ້າ. ເອົາໄປເຮັດຫຍັງເນາະ? ງົວເຖົ້າລະຢ່າເດີ ໃຜຊິໄປຊື້ເດີງົວເຖົ້າ. ເປັນຈັ່ງໃດຊື້ງົວເຖົ້າ? ງົວເຖົ້າຊື້ງົວແມ່ມັນດີກວ່າ. ງົວເຖົ້າໃດ ງົວແມ່ມັນຍັງມີໂອກາດຂາຍໄດ້ເງິນເນາະ. ເອົາແລ້ວ ມັນຜຸຍມັນຕຸ້ຍເດ້. ບັດຊ້າງເຖົ້າຄືເຂົາມັກຊ້າງເຖົ້າ ມີງາຫັ້ນເດ້. ໂຍ ຮະ ມັນກໍເປັນຄົນລະແນວເນາະ ແມ່ນບໍ່ ບໍ່ແຫຼະ ມັນຄົນລະແນວໃດ. ຄືວ່າຊ້າງເຖົ້າ ກັບງົວເຖົ້າມັນບໍ່ຄືກັນໃດ. ບໍ່ ເຂົ້າໃຈບໍ່ແຫຼະ ເຈົ້າຟັງຄັກໆໃດ. ລ້ຽງຊ້າງເຖົ້າເຂົາກໍຂາຍງາໄດ້ກິນຂ້າ. ອັນ ຫຍັງ ລ້ຽງຊ້າງນ້ອຍຂາຍແລ້ວ ຕາຍແລ້ວຂາດທຶນເຂົາວ່າ. ຈັ່ງຊີ້ໄດ໋ ເລື່ອງອັນນີ້ນະ ມັນມີຫຼາຍແນວເດ້. ຂ້ອຍຖາມຜູ້ສາວເດ້ມື້ນັ້ນ. ຖາມແນວໃດ? ບໍ່ ອັນຜູ້ເຖົ້າຄືຂ້ອຍນີ້ ກັບເດັກນ້ອຍເຈົ້າຊິເອົາໃດ? ເອົາຜູ້ເຖົ້າແລ້ວ. ຖາມຜູ້ສາວຢູ່ໃສນະ ຜູ້ສາວ? ຜູ້ສາວຢູ່ບ້ານນັ້ນແລ້ວ. ເມືອງນອງພຸ້ນບໍ່? ເມືອງນອງພຸ້ນນະ. ມັນ ເພິ່ນນັ່ງ ມັນຕອບຈັ່ງໃດ? ເພິ່ນຕອບຈັ່ງໃດ? ຮະ? ເພິ່ນຕອບຈັ່ງໃດ? ເພິ່ນຕອບວ່າເອົາອັນຜູ້ເຖົ້າແຫຼະລາວ. ເຮັດໃດຈັ່ງມັກຜູ້ເຖົ້າ ເຈົ້າບໍ່ໄດ້ຖາມເຂົາຫວາ? ຂ້ອຍວ່າເຈົ້າເຮັດຫຍັງມັກຜູ້ເຖົ້າ? ຜູ້ເຖົ້ານີ້ເງິນກໍມີ. ອໍ ເຮັດກໍເຮັດເປັນມັນວ່າ ເຮັດຫຍັງກໍໄດ້. ເຮັດຫຍັງເປັນ? ເອົາ ເຮັດຊັ້ນກະບຸງກະຕ່າຍ ວຽກບ້ານການເມືອງເປັນເບິດແລ້ວຜູ້ເຖົ້າ. ນຶກວ່າເຮັດແນວບໍ່ຢາກ ເດັກນ້ອຍນະບໍ່ເປັນຫຍັງ ເງິນກໍຫາບໍ່ຈັກ ເຮັດວຽກບ້ານການເມືອງກໍບໍ່ໄດ້. ເຖົ້າຊ່ຳຂ້ອຍຊິເອົາ ເອົາ ເຂົາວ່າ ໃຜຢູ່ດອກ ຄັນວ່າເຖົ້າຊ່ຳຂ້ອຍຊິເອົາ. ເຈົ້າບໍ່ໄດ້ເວົ້າ ເວົ້າອີ່ຫຼີວ່າ ເຈົ້າບໍ່ໄດ້ເວົ້າວ່າ ບໍ່ໄດ້ຖາມເຂົາ ກໍບໍ່ໄດ້ສໍ້ໄດ້ຂ້ອຍກໍດີເນາະ. ບາງເທື່ອກໍຊິເອົາອີ່ຫຼີບໍ່ຈັກແຫຼະ ເພາະວ່າເຂົານະມັນຂາດຫຼາຍຢ່າງເດ້ ທາງເໜືອເດ້ ຂາດຫຼາຍຢ່າງເນາະ ຂາດຫຍັງ ຂາດເຂົ້ານ້ຳຄວາມກິນ ນ້ຳປາກໍບໍ່ພໍກິນເນາະ ໄດ້ທາງເຂົາເດ້ ບໍ່ແມ່ນວ່າຊິບໍ່ອຶດບໍ່ຢາກເຂົ້ານ້ຳເດ້ ອຶດໄດ້ເຂົ້ານີ້ ເຂົ້າຂາດແລ້ງແກງຂາດໝໍ້ເດ້ ຄັນເຮືອນໃດມັນເອົາບໍ່ພໍນະ ບໍ່ມີແນວຂາຍ ອາໄສມັນຕົ້ນເດ້ຄູ່ມື້ນີ້ ເຂົາກິນນ້ຳມັນຕົ້ນ ອາໄສຂາຍມັນຕົ້ນ ຈັ່ງວ່າມື້ເຊົ້າມານັ້ນ ກະປະມານຫວ່າງ 7 ໂມງນັ້ນ ຄົນໃນບ້ານຈົນບໍ່ມີ ຍັງເນາະຄົນເຖົ້າອັນຮັກສາລູກ ໄປໄຮ່ໄປສວນໝົດ ໄປສວນບໍ່ໄດ້ລັກລົກມັນຕົ້ນ ພຸ້ນ ຜູ້ຊາຍຜູ້ສາວກໍຢູ່ສວນໝົດ ຢູ່ສວນໝົດ ເຮືອນ 10 ໄປ 10 ປານນັ້ນຄຳມັນຍັງບໍ່ຢາກໄດ້ຜົວທາງນີ້ເນາະ ປານນັ້ນ ໂອ້ຍ ກິນສະໜຸກຢູ່ສະບາຍທາງນີ້ເນາະ ມີໄຮ່ມີນາ. ຂ້ອຍຈັ່ງວ່າເອົາເມຍບາດນີ້ ຂ້ອຍຊິຖາມວ່າເຮືອນເຈົ້າມີຈັກຄົນ 10 ຄົນ ໃຜເປັນອັນແມ່ເຮືອນຜູ້ນັ້ນຜູ້ນັ້ນ ເຈົ້ານະແມ່ນແມ່ເຮືອນບໍ່? ບໍ່ ຂ້ອຍເປັນລູກເພິ່ນ ເຮັດແນວໃດ ຂ້ອຍຊິເອົາ ຄັນວ່າຂ້ອຍນີ້ແຫຼະເປັນແມ່ເຮືອນ ເຈົ້າຢູ່ກັບໃຜ? ຢູ່ຜູ້ດຽວກັບລູກຂ້ອຍ ເຫັນບໍ່ຂ້ອຍໄປທີ່ນີ້ ເຂົາພາຂ້ອຍໄປເບິ່ງແມ່ກຳໝາຍ ລູກສີ່ຄົນ. ເປັນໃດ ບໍ່ຖືກໃຈບໍ່ແມ່ກຳໝາຍນະ? ມັນບໍ່ແມ່ນບໍ່ຖືກ ເປັນໃດ? ຂ້ອຍວ່າເອົາບໍ່ກັບຂ້ອຍ ຂ້ອຍຖາມເພິ່ນໂລດ ແທ້ຂ້ອຍບໍ່ເອົາດອກ ເມຍຂ້ອຍບໍ່ທັນໃຫ້ຂາດ. ອໍ ເອົາ ລອງຖາມເພິ່ນ ເອົາ ມັນວ່າ ເອົາແລ້ວຊິເມືອບໍ່ນຳຂ້ອຍ? ເມືອບໍ່ໄດ້ ມັນວ່າ ຄັນເມືອບັດປະລູກຂ້ອຍນີ້ ລູກຂ້ອຍບໍ່ທັນໄດ້ຜົວ. ເຈົ້າບໍ່ເວົ້າວ່າເອົາເມືອນຳ? ຂ້ອຍວ່າເອົາເມືອນຳເບິດນີ້ບໍ່ໄດ້ບໍ່ ຢ້ານເຂົາບໍ່ເມືອ ມັນວ່າ ຢ້ານບໍ່ເມືອແຫຼະ ຂ້ອຍເອົາບໍ່ໄດ້ ມັນວ່າ ບໍ່ແມ່ນຫຍັງດອກ ບໍ່ແມ່ນຂ້ອຍບໍ່ມັກເຈົ້າ ເຖົ້າກວ່າເຈົ້າຂ້ອຍກໍຍັງເອົາໄດ້ ມັນວ່າ ຫາ ຄັນລູກຂ້ອຍບໍ່ເມືອນຳນີ້ ເຂົາກໍບໍ່ຫານຢູ່ແຫຼະ ຢູ່ຜູ້ດຽວ ຢູ່ສອງຄົນຜູ້ໃຫຍ່ນະ ລູກສີ່ຄົນ. ຄັນວ່າແນວນັ້ນ ຢ່າຊະ ແທ້ຂ້ອຍກໍເອົາບໍ່ໄດ້ດອກ ບໍ່ຫຍັງດອກ ເວົ້າພະໂລລາວນະ ເວົ້າຢອກລະບໍ່? ຊີ້ດອກ ຈັ່ງວ່າ ອ່ະ ແນວໃດກໍແລ້ວເຖາະ ຈຳເປັນແລ້ວວ່າ ບໍ່ແມ່ນຂ້ອຍໄປຫາຜູ້ສາວດອກ ຊຸດນັ້ນເດ້ ຂ້ອຍໄປເບິ່ງອັນລູກຊາຍພໍ່ບ້ານຫັ້ນ ເພິ່ນໂທມາວ່າ ມາເບິ່ງເດັກນ້ອຍນີ້ໃຫ້ແດ່ວ່າ ຊັ້ນ ເພິ່ນໂຊ ເພິ່ນປ່ວຍ. ມັນປ່ວຍໄດ້ຫຼາຍປີແລ້ວ 2 ປີແລ້ວ ບັດມັນເຈັບໆຂຶ້ນນະ ໝໍນັ້ນນະ. ຜູ້ໂສດນັ້ນບໍ່? ຜູ້ຍັງບໍ່ທັນມີເມຍວ່າຊັ້ນນັ້ນ. ຮະ? ລູກຊາຍລາວຍັງໂສດຢູ່ບໍ່? ໝໍອັນລູກຫຼ້າລາວນັ້ນນະ ໝໍນັ້ນແຫຼະ. ບາດນີ້ລາວກໍຂຶ້ນໄປ ບາດນີ້ຄືຊິບໍ່ຫຼໍ່ແຫຼະ ບາດນີ້ໄດ້ຜົວໃຫ້ແທ້ໆ ກໍຫຼາຍຄົນອີກ ເຖົ້າໜຶ່ງຫັ້ນເດ້ ຜີພູເຮັດນະ ກໍບໍ່ຢາກໃຫ້ຂ້ອຍມາມື້ນັ້ນນະ ຂ້ອຍວ່າ ໂຢ ເຈົ້າຊິເສຍບໍ່ຊ່ຳນັ້ນຊ່ຳນັ້ນ ຂາຍຂ້ອຍຊ່ຳນັ້ນເດ້. ລາວວ່າຈັ່ງໃດ? ລາວວ່າ 1,655,000 ຜົວລາວວ່າ ຄັນມັນເຊົາລາວ ຂ້ອຍຮັບປະກັນວ່າອັນນີ້ນະ. ອໍ ຂ້ອຍຮັບ ບໍ່ເຊົາຂ້ອຍບໍ່ຈັກກີບ ເວົ້າກັບລາວນັ້ນ ຂ້ອຍຮູ້ຈັກແລ້ວແນວລາວເປັນນັ້ນ. ລາວບໍ່ຢາກໃຫ້ມາແລ້ວມື້ນັ້ນ ລາວມາຈັບຈອງຢູ່ໃນເຮືອນນັ້ນ ເຂົາຄຳໝັ້ນຫັ້ນ. ໂອ້ຍ ບໍ່ໄດ້ວ່າຂ້ອຍ ປານນັ້ນຍັງເຫັນບໍ່? ເຫັນຫຍັງ? ຜູ້ນັ້ນ ເອົາ ອັນນັ້ນ ບໍ່ ເຈົ້າມາແລ້ວເນາະ ຖາມບໍ່ແລນີ້ ຜູ້ນັ້ນວ່າເບິ່ງອັນນັ້ນເດ້ ລົດແຮງ ເບິ່ງລາຍມືຫັ້ນບໍ່? ເບິ່ງລາຍມື ເບິ່ງດວງບໍ່? ເບິ່ງດວງ 12 ລາສີ ຄົນນີ້. ຂ້ອຍຈັ່ງ ໂອ້ຍ ຊ່ຳຊິຈັບແລ້ວມືຜູ້ສາວມື້ນັ້ນຫັ້ນເນາະ. ຮະ? ຜູ້ສາວນ້ອຍຊ່ຳຊິຈັບແລ້ວມືເຂົາເນາະ. ເອົາ ເບິ່ງດວງກໍໄດ້ຈັບມືເຂົາແລ້ວຫວາ? ເອົາ ຈັບມືຫັ້ນແຫຼ້ວ ບໍ່ພຽງມື ຂ້ອຍດົມຮອດແກ້ມມື້ນັ້ນ. ໂອ້ ບໍ່ແມ່ນວ່າດົມ ວ່າ ອາໂລເຂົາໄດ້ອັນນັ້ນ. ອາໂລເຂົາບໍ່? ອາໂລເຂົາ ຖ້າວ່າບໍ່ໄປດົມແກ້ມລູກເຂົາຫັ້ນ ເມື່ອເຂົາຜູກແຂນໂລດໄດ໋. ເຂົາໃຫ້ດົມບໍ່? ເອົາ ເຂົາໃຫ້ດົມ. ຄັນດົມແກ້ມ ບາຍໜຸ່ມດົມແກ້ມ ບໍ່ຂໍອະນຸຍາດນຳ. ອໍ ໂອ້ຍ ໝານແລະລູກເພິ່ນນັ້ນ. ເພິ່ນວ່າ ຮີດເຂົາຫັ້ນບໍ່? ນົມມັນເພິ່ນນັ້ນ ຊ່ຳກັນກັບນົມແມ່ຮ້າງຊາມມັນຜົວແລ້ວ. ນົມຜູ້ສາວນ້ອຍນັ້ນ ນົມຜູ້ສາວນ້ອຍນັ້ນ. ແທ້ອາຍຸ 16 17 ຄັນທາງເຮົານີ້ ໂຍ ມັນກໍຍັງອັນແປ້ງຍັງບໍ່ທັນແຕກແລ້ວ. ທາງພຸ້ນນັ້ນບໍ່ໄດ້ເປັນເລື່ອງບໍ່? ໂອ້ຍ ງາມແຕ່ ບໍ່ປະມາດດອກ ເຂົາເອົາກໍຊິເອົາຢູ່ ເຂົາເນາະ. ມັນບໍ່ເຈື່ອນຄືຕາຝັ່ງຫ້ວຍລະຢານະ. ຂ້ອຍເວົ້າຊື່ນີ້ແຫຼະ ຕາມມັນດອກອັນນັ້ນນະ ແນວມັນເນາະ. ອັນຂອງໂລເຂົາແນວນັ້ນເດ້ ຄັນເຈົ້າບໍ່ເຮັດແນວນັ້ນບໍ່ໄດ້ໃດ໋ ຜິດໃດ໋ ຜິດປະເພນີເຂົາໃດ໋. ບໍ່? ມັນເປັນແນວນັ້ນ ຮີດເຂົາ ຈັ່ງຊີ້ດອກ ເຮົາກໍເຮັດຕາມຮີດເຂົານະ ເປັນໄດຊັ້ນ ຈັ່ງຊີ້ດອກ ຂອງເຂົາພາເຮັດ ເນາະ ເພາະວ່າຊິຂຶ້ນໄປອີກ ມື້ອື່ນມື້ຮືນີ້ນັ້ນ ຂຶ້ນອີ່ຫຼີບໍ່? ຮະ? ຊິຂຶ້ນອີ່ຫຼີຫຼືບໍ່ຫຼິ້ນນີ້? ເອົ້າ ຂຶ້ນອີ່ຫຼີໃດ໋. ບໍ່? ເພາະວ່າພໍ່ບ້ານເພິ່ນນັ້ນໂທລົງມາ ຂຶ້ນໄປ ຂຶ້ນນີ້ ຂຶ້ນນີ້ຊິມີວຽກຫຼາຍແນວຢູ່ຫວາ. ໂອ້ ຫຼາຍ ບໍ່ໄດ້ຂຶ້ນຫາແຕ່ງົວຫາຄວາຍຫວາ. ບໍ່ແລ້ວ ບໍ່ແມ່ນຊິຂຶ້ນໄປ ຂຶ້ນຄົບຫຼາຍຢ່າງຫວາ. ຫຼາຍແນວ ບໍ່ໄດ້ແນວໜຶ່ງຕ້ອງໄດ້ແນວໜຶ່ງບໍ່? ອ້າວໂທ້ ຂ້ອຍຂຶ້ນໄປບ້ານນີ້ນັ້ນ ບໍ່ ໝູ່ເຈົ້າຍັງບໍ່ຈັກນຳຂ້ອຍດອກ. ບໍ່ໄດ້ແນວໜຶ່ງ ຫາໄດ້ແນວໜຶ່ງເນາະ. ອັນນັ້ນ ເວົ້າແຫຼະໄປນຳ. ໂດຍ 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 ໄປກັບເວົ້າແຫຼະ ຂ້ອຍກໍຖືກໃຈຂ້ອຍແລ້ວ ຂ້ອຍມັກນິໄສລາວຢູ່ ຂ້ອຍມັກນິໄສຄົນແບບນີ້ເດ້. ໄປແລ້ວພາເລີຍ ໄປເບິ່ງນຳກັນ. ບໍ່ເຄີຍ ຂ້ອຍໄປນຳຄົນ ຂ້ອຍຮູ້ນິໄສຄົນແຕ່ລະຄົນນະ ແມ່ນບໍ່? ບໍ່ເກີນມື້ໜຶ່ງສອງມື້ຂ້ອຍຮູ້. ມານອມ ຄືມື້ລະເບິ່ງຊ່ອຍກັນເນາະ ງົວຕົວນີ້ ດຽວໄປຫຼິ້ນສວນຫາວ່າງໆ ມາກິນຕົ້ມໄກ່ເດີ ມາລົດສອງຄົນ ກິນກ້ອຍກຸ້ງກໍໄດ້. ພໍ່ໃຫຍ່ເດ້ຈ້ະ ພໍ່ໃຫຍ່ກໍໄປ ນັດກັນໂລດ. ມື້ໃດນະ? ຢາກກິນມື້ໃດກໍໄດ້ ນັດກັນໄປທ່ຽງ ຂ້ອຍເຈົ້າເຄີຍໄປແລ້ວເດ້. ມື້ອື່ນ 14 ມື້ຮືຫຼັບ ຕົ້ມໄກ່ກໍໄດ້ ກ້ອຍກຸ້ງກໍໄດ້ ໄປໂລດ ທ່ຽງຂ້ອຍໄປເຫັນໂລດ. ຂ້ອຍເຫັນແລ້ວນະ ເຮືອນເຈົ້າ ໄກ່ເຈົ້ານະ ເປັນຕາຢູ່ບໍ່ສວນຂ້ອຍ? ເຮົາຢ້ານພໍ່ໃຫຍ່ບອກວ່າ ເຈົ້າເອົາມາພີ້ລະຄື ມາແຕ່ເຊົ້າແລ້ວເຮົາມາເຮັດ ເຮົາຍັງຖ່າຍຄລິບຖ່າຍຄອຍ ແລ້ວຈັກໜ້ອຍເພິ່ນເມືອ. ເອົາມາເຮັດຈັ່ງໃດ ຕ້ອງໄປເຮັດຢູ່ພຸ້ນແລ້ວເຮີ້ຍ ລົງເຮັດຢູ່ພຸ້ນນະຄັບ ໄປກິນຢູ່ໜອງນ້ຳພຸ້ນໃດ໋. ພຸ້ນນະ ພໍ່ໃຫຍ່ລະຢ້ານເພິ່ນບໍ່ວ່າງ. ເຄີຍວ່າ ໃຫ້ລາວວ່າງຈັ່ງໄປ ຕ້ອງຫາເວລາລາວວ່າງ. ເບິ່ງພໍ່ໃຫຍ່ຄືບໍ່ວ່າງງ່າຍ. ຮະ ຈົບຄລິບເທົ່ານັ້ນພະຍາເນາະ. ຄັນໄປລະໄປມື້ອື່ນນີ້ໄດ້. ມື້ອື່ນບໍ່? ໄປບໍ່ໄດ້ມື້ອື່ນ ເພາະວ່າຫຍັງມື້ຮືຈັ່ງໄປບໍ່ໄດ້ ເພາະວ່າລູກຫຼານລະມາເປົ່ານຳຂ້ອຍ. ເຂົາຊິໄປເຊົ້າອື່ນ ມື້ອື່ນແລ້ວເຂົາຊິເອົາສາວນາງມາຫຼິ້ນນຳ. ຄັນໄປໄດ້ນະໄປມື້ອື່ນ ຄັນເຈົ້າຊິມາ ຄັນມື້ອື່ນລະໄປບໍ່ໄດ້ ມື້ໜຶ່ງລະກະ ສາວນາງຢູ່ໃສ? ແປວ່າ ສາວນາງດັງຕິກຕັອກອັນນີ້ ກໍຊິໄດ້ຂຶ້ນໄປພຸ້ນໄດ້ບໍ່ນີ້ ຂຶ້ນໄປຜົວເຂົາພຸ້ນໄດ້. ນ້ອງເຮົາເອງນີ້ແຫຼະ. ໂອ້ ນ້ອງເຈົ້າບໍ່? ນ້ອງ ລູກອ້າຍລູກນ້ອງເພິ່ນວ່າ. ນັ້ນ ເຫັນແລ້ວບໍ່ສາວນາງອະພໍ່ໃຫຍ່? ໂອ້ຍ ລາວເຫັນແລ້ວ ເຫັນແລ້ວ ເອົາຈົນຕົ້ມໄກ່ ຈົນມາພີ້. ໂອ້ ສາວນາງບໍ່ແມ່ນທຳມະດາເດ້. ໂອ້ ລາວໃຈ ຕິກຕັອກ ລາວດັງແຕ່ຕິກຕັອກ ຕົ້ມໄກ່ ນີ້ຖາມວ່ານີ້ ເອົາໄກ່ຕົ້ມມາແຕ່ພຸ້ນໂລດ ມາແຕ່ບ້ານ. ບໍ່ ລາວບໍ່ໄດ້ໄປນະ. ແລ້ວມາຂ້ອຍກິນສາມຄົນ ຄືເພິ່ນຜູ້ເອົາມານີ້ບໍ່ກິນ ບັດກິນຢາບໍ່ເຮີ້ຍ ຊຸມນີ້ເມືອເດ້ບັດນີ້ ເຈົ້າວ່າເຂົາ ຢ້ານເຂົາເບື່ອ ໃຜຊິມາເບື່ອຄົນເນາະ ບັດຊິໄດ້ມູນເຂົາບໍ່ເບື່ອເຂົາ. ຈັກແລ້ວເນາະ ເວົ້າໄປທົ່ວເທດເນາະ ຢ່າແລ້ວ. ໂອ້ຍ ບໍ່ແມ່ນແນວເນາະ. ມານະກໍບໍ່ແມ່ນຫຍັງໄດ໋ ຊາວນາມານະ ມານະຖາມໂລດທີນີ້. ມາແນວໃດ ມາ ຊາວນາມາຖາມແນວໃດ? ຂ້ອຍປັບນີ້. ອໍ ຈະຖາມແນວໃດບັດນີ້? ບໍ່ ເຈົ້ານະໄດ້ອີ່ຫຼີບໍ່ແປດຍຸກ? ເອົາ ຖາມເຈົ້າຫາ. ອ້າວ ຊາວນາງເວົ້າອີ່ຫຼີໄດ໋ ລາວກ້າຖາມເຈົ້າເນາະ. ຈັ່ງວ່າກ້າຂະໜາດໃດ? ເປັນຫຍັງເຈົ້າຈັ່ງຖາມນີ້? ເຈົ້າຍັງເຫັນນັ້ນ ເຈົ້າລົງອັນນັ້ນວ່າໄດ້ແປດຍຸກ. ຄັນເຈົ້າຈະຮູ້ຈັກແລ້ວນອນນີ້ມາແລງ. ໃຫ້ເພິ່ນນອນເບິ່ງ ລອງເບິ່ງ ເຂົາບໍ່ເຊື່ອເນາະ. ຄັນວ່າບໍ່ໄດ້ແປດຍຸກກັບເຈົ້ານີ້ນັ້ນ ຂ້ອຍຊິເສຍໃຫ້ 2 ລ້ານ. ຂ້ອຍກໍບໍ່ມີເງິນຫຼາຍດອກ ຊິໃຫ້ 2 ລ້ານນະ ມັນຫຼຸດແປດເດ້. ຄືນໜຶ່ງເອົາມາໃຫ້ 2 ລ້ານ. ຖ້າມັນໄດ້ແປດຍຸກແລ້ວ ຂ້ອຍເຮັດເຈົ້າຊື່ໆໄດ້ຫວາ. ເພິ່ນວ່າແນວໃດ ເພິ່ນຕອບແນວໃດບັດນັ້ນ? ບໍ່ແລ້ວ ເພິ່ນວ່າໃຫ້ຂ້ອຍນະຈັກ 2 ລ້ານ. ເອົ້າ ມັນກໍຊ່ຳຈ້າງເຈົ້າມານອນນຳຂ້ອຍໄດ້ 2 ລ້ານ. ແຕ່ບໍ່ແມ່ນເຈົ້ານັ້ນກໍໄດ້ ຜູ້ອື່ນກໍໄດ້. 2 ລ້ານຂ້ອຍໃຫ້ແລ້ວເຂົາມາໂລດ. ໂອ້ຍ ບໍ່ໃຫ້ຈຸ້ມກຸ້ມນັ້ນ ຖາມຈົນກອດເມຍນີ້ ບໍ່ໃຫ້ເມືອນີ້. ລາວວ່າຂ້ອຍບໍ່ທັນບອກລູກ ຂ້ອຍບໍ່ທັນບອກແມ່ ຂ້ອຍບໍ່ມີຜູ້ເອົາ ລາວວ່າບໍ່ ຂ້ອຍຈັ່ງຊິມາວ່າຊັ້ນ. ເຈົ້າເວົ້າຄັກແນ່ໃດ໋ ຄັກແນ່ ຈົນຕົ້ມໄກ່ມາໃຫ້ຂ້ອຍກິນ. ເອົາ ໂອ້ຍ ວ່າເສຍດາຍເດ້ ຂ້ອຍກອດ ຂ້ອຍກໍບໍ່ຢ້ານຜິດຊັ້ນເດ້ ມື້ນັ້ນຂ້ອຍກອດແອວມັນ. ບັດນີ້ບໍ່ມາເລີຍ ບໍ່ມາໃກ້ເລີຍບໍ່ພໍ່ໃຫຍ່? ມິດຈັດເຮົານີ້ ນີ້ແຫຼະຜູ້ພາມາກັນ ຜູ້ນັ່ງຢູ່ນີ້ ບໍ່ແມ່ນວ່າອັນນັ້ນໃດ໋ ບໍ່ແມ່ນວ່າຂ້ອຍໝູ່ຂ້ອຍອັນນັ້ນ. ເຈົ້າໃຈຮ້ອນໂພດພໍ່ໃຫຍ່ ງົວມັນຍັງແຫ່ຢູ່. ເອົ້າ ແຫ່ມັນຢາກມາລອງເນາະ ວ່າເຈົ້າຊິໄດ້ອີ່ຫຼີບໍ່ແປດຍຸກນະ ມາລອງເບິ່ງ. ງົວແຫ່ໂພດ. ຂ້ອຍຈັ່ງວ່າໝໍນັ້ນຢູ່ ອັນນັ້ນໝໍນິນຢູ່ອັນສາລະວັນ ໂທມາໃສ່ເມຍ ເມຍນັ້ນກໍໄດ້ຍ້ອນມັນ ກໍບໍ່ປະໝາດດອກ. ໂທມາ ຕູ້ກ້ອນນັ້ນ ໂທຖາມ ໄດ້ອີ່ຫຼີບໍ່ແປດຍຸກວ່າຊັ້ນ. ຖາມເມຍຂ້ອຍ ຂອງອັນ ເວົ້າອັນຄວາມລາວເທິງ ບໍ່ແປໃສ່ກັນແລ້ວເນາະ ຂອງເຮົາລາວບໍ່ຈັກ. ບາດນີ້ລະຢາ ບາດນີ້ເມຍຂ້ອຍໂທໃສ່ກັນ ມັນເວົ້າຫຍັງມື້ນີ້? ເອົ້າ ມັນເວົ້າວ່າ ເຈົ້າເຮັດຂ້ອຍນັ້ນໄດ້ຄືນໜຶ່ງແປດເທື່ອອີ່ຫຼີບໍ່? ຊ່າງເວົ້າແທ້ໝໍນີ້. ເຮົາກໍຈັບເອົາໂທລະສັບມາ ໂທໄປໃໝ່ ໂທຄືນບາດນີ້ ໂທຄືນວ່າໃດ? ຮັລໂຫຼ ແນວໃດນິນບໍ່? ແນວໃດເຮີ້ຍ ຖາມແດ່ບໍ່ຖາມແທ້ກັບເມຍເຮົານະ ຖາມແນວໃດເຮີ້ຍ ອ້າຍກ້ອນ. ເອົ້າ ຖາມວ່າເຈົ້າອັນລຸງຈານກ້ອນເຮັດເຈົ້າໄດ້ອີ່ຫຼີບໍ່ແປດເທື່ອ? ຄັນໂຕບໍ່ເຊື່ອໝັ້ນວ່າເຮົາຊ່ຳນັ້ນແຫຼະ ເອົາລູກໂຕນັ້ນ ເອົາເມຍ ເອົາເມຍໂຕກໍໄດ້ ລູກໂຕກໍໄດ້ ມາແລ້ວມານອນນຳເຮົາຄືນ. ມື້ເຊົ້າມາແລ້ວຖາມເມຍໂຕ ຫຼືຖາມລູກໂຕນີ້ ບໍ່ແມ່ນເວົ້າກັບໝູ່ໃດ໋ ໝູ່ເວົ້າກັບເຮົາເດ້. ທາງຂ້າງນອກເຂົາເວົ້າມັນບໍ່ເຊື່ອແມ່ນບໍ່? ຈະມາຮ້າຍວ່າເຮົານີ້ຢາກເຮັດເມຍເພິ່ນ ນັ້ນ ຫັ້ນ. ນັ້ນ ຄົນໂທມາເນາະ ຄຳໝັ້ນໂທມາອີກ. ຈາກຄຳໝັ້ນໂທມາດູ. ອ່ະ ຈົບຄລິບເທົ່ານີ້ພໍ່ໃຫຍ່ ຈົບຄລິບກ່ອນ. ເອົາ ຫວັດດີ ຈົບຄລິບ. ຈົບຄລິບ ຈົບຄລິບ ຈົບນີ້ນະ ຈົບຄລິບກໍຈົບ. ເຂົາໂທມາຊິຊື້ເອົາກະປຸກ ກະປຸກ ບໍ່ ປາແດກ ຊິເພື່ອຂຶ້ນໄປໃຫ້ເຂົານະ ບ່ອນເຊົ່ານະ ປາແດກ. ບ່ອນພຸ້ນຫັ້ນ ເຂົາບໍ່ໄດ້ມີປາແດກປາດາກິນ ບໍ່ມີຫຍັງ. ປາແດກກິນກໍບໍ່ມີໄດ໋ຢູ່ພຸ້ນນະ ໂອ້ຍ. ເຮືອນເຮົານີ້ເປັນຈັກເທົ່າໃດກະປຸກ. ຄັນຂຶ້ນແລ້ວເອົາປາແດກໄປນຳ. ເຮົາຊິຖືກະປຸກ. ຄັນຂຶ້ນບັດນີ້ເນາະ ເອົາປາແດກ ເອົາປາດາກໄປຝາກ ຕັກນ້ຳມັນ ຝາກກະແມ່ນເອົາໄປກິນເຮົາເອງ ກິນສົ້ມກິນແຊວ. ແມ່ນ ໝາກມ່ວງໝາກມັນ ມັນເນາະ. ແມ່ນ ບໍ່ມີຫຍັງເວົ້າ ມື້ນີ້ຈົບຄລິບຊ່ຳນີ້ ສະບາຍດີ. ສະບາຍດີ. ຈົບຄລິບຊ່ຳນີ້ເນາະ ຊິເຮັດອັນນັ້ນມັນແລ້ວຢູ່ນີ້ເນາະ. ຄ່ຳແລ້ວ ຈົບຄລິບຊ່ຳນີ້ເນາະ ບາຍບາຍ. ຄັບ.